ມື້ນີ້ກໍໄດ້ພໍ້ຊ້າງເຜືອກໃນປ່າເລິກສາມຄົນ. ກ່ອນຊິກິນເຂົ້າກໍຄືບ່າວຕາຕ້ອງທັກທາຍສາວສວຍບ້ານປ່າກ່ອນທຸກຄົນ. ສະບາຍດີຜູ້ສາວ. ສະບາຍດີ. ອໍ ຊື່ວ່າຈັ່ງໃດເຈົ້ານີ້ນະ? ຊື່ກາ. ສາວກາ. ໂອ້ ສົມພໍງາມເນາະ. ອັນນີ້ເດ? ກົກ. ກົກ. ອັນນີ້ເດ? ແລດ. ແລດ ກົກກາ. ອັນນີ້ບໍ່ຈະວ່າເອື້ອຍເຈົ້າບໍ່ ສາວກົກ? ແມ່ນ. ໂອ້ ເລືອກຜູ້ໃດເຈົ້າກໍເຈັບເນາະ. ເອື້ອຍກໍງາມ ນ້ອງກໍງາມ. ໂອ້ ແມ່ນກາ. ເຮັດຫຍັງຊະ? ຊິລ້າງຖ້ວຍ. ຊິລ້າງຖ້ວຍ. ແມ່ນ. ໂອ້ ຖ້າຜູ້ໃດມັກຄົນດຸນີ້ ມາແຖວເຂດຊົນນະບົດນີ້ ທຸກຄົນມາຖືກທາງແລ້ວໄດ໋ນີ້ໄດ໋. ສາວແລດນີ້ທັງຜູ້ຈົບຜູ້ງາມ ດຸ ເປັນວຽກເຮືອນວຽກຊານນີ້ ໂອ້ຍ ໄດ້ເລື່ອງແລ້ວທຸກຄົນ. ແຕ່ງຢູ່ຄົວກິນນີ້ໄດ້ເລື່ອງ ແຊບ ໄດ້ເຮັດກິນ ໄດ້ສີມືສາວແລດສາວກົກ ເຮົາໄດ້ກິນແລ້ວທຸກຄົນ ເຄີຍກິນແລ້ວ. ເຮັດກິນຫຍັງນາງອັນນັ້ນນະ ມີຫຍັງຢູ່ໃນນັ້ນນະ? ຕຳໝີ່. ແມ່ນ. ແຖວບ້ານເຮົານີ້ເຄີຍຕຳໝີ່. ກິນເຊົ້ານີ້ບໍ່ ຫຼືກິນວານນີ້? ກິນເຊົ້າ. ກິນຕອນເຊົ້າເນາະ. ຜັກຫຍັງອັນນັ້ນເຈົ້າເອີ້ນ? ຜັກບົ້ງ ກະເພົານີ້ແຫຼະ. ຜັກຫຍັງກໍອັນນັ້ນນະ? ຜັກກົມ ບ້ານເຮົາເອີ້ນຜັກກົມ ຜັກອັນນັ້ນນະ. ໂຕໜຶ່ງອີກນະ. ຜັກນັ້ນຜັກຫຍັງ? ບັດແງວ. ບັດແງວ. ແມ່ນ. ພາສາບໍ່ຮູ້ເອີ້ນວ່າບັດແງວ. ຜັກທຸກເດ້ ຄັນວ່າແງວແລ້ວທຸກເດ້ເຂົາເວົ້າ ຜັກຂີ້ທຸກ. ຂ້ອຍເບິ່ງແລ້ວນີ້ ສັງເກດບໍ່ເຫັນແລ້ວບັດນີ້. ສະໄລເຈົ້າມີບໍ່? ບໍ່ມີ. ບໍ່ມີສະໄລ. ໂອ້ ລ້າງຖ້ວຍລ້າງແນວນັ້ນເລີຍບໍ່ນາງ? ຖ້າເປັນຄາບນ້ຳມັນ ມັນໜ້າຈະບໍ່ອອກປານໃດໄດ໋. ໂອ້ ແນວພັດນະມີ ແຕ່ວ່າບໍ່ມີສະໄລເນາະ. ແມ່ນ. ຄາບນ້ຳມັນມັນຈະຍັງຢູ່ເດີທຸກຄົນເດີ. ພໍ່ແມ່ໄປໃສມື້ນີ້? ອອກໄຮ່. ໂອ້ ບໍ່ໄດ້ຢູ່ເລີຍເນາະ. ແມ່ນ. ອອກທຸກຍາມເລີຍ ມາຍາມໃດກໍມີແຕ່ອອກໄຮ່ ອອກໄຮ່ໄດ໋ ພໍ່ແມ່ຂອງລາວໄດ໋. ເອື້ອຍໄດ້ໄປໃສ? ໄປສົ່ງໝູ່ເອົາຜົວ. ໃຜເອົາຜົວນະ? ສາວນາງ. ສາວນາງ? ແມ່ນ. ເອົາຜົວແລ້ວສາວນາງນະ. ເຮົາບໍ່ທັນໄດ້ເຄີຍຖ່າຍລາວ ລາວເອົາຜົວກ່ອນແລ້ວ. ເຫັນລາວຢູ່ທຸກຄົນ. ເອົາຜົວຢູ່ບ້ານໃດ? ຢູ່ເມືອງນອງ. ຢູ່ໃນເມືອງພຸ້ນ? ແມ່ນ. ໄດ້ໄປສົ່ງ ໄປນອນ ໄປກໍຕ້ອງນອນ. ເຈົ້າຄືບໍ່ໄປ? ບໍ່ມີລົດ. ໂອ້ ຖ້າມີລົດໄດ້ໄປ. ຄິດວ່າເຂົາເອົາລົດໃຫຍ່ໄປຮັບເອົາບໍ່ ໄດ້ໄປບໍ່? ຄິດວ່າເອົາລົດໃຫຍ່ມາຮັບເອົາ ຈ້າງລົດດີໂບໂລບໍ່ແມ່ນບໍ່? ມີ ແຕ່ເຂົາບໍ່ໄດ້ຈ້າງ. ປົກກະຕິບາງບ່ອນນີ້ເຂົາຈ້າງໃຫ້ເນາະ. ຜູ້ສາວໃນບ້ານນີ້ຕ້ອງໄດ້ໄປ. ຫຼາຍຄົນໄປບໍ່? ຫຼາຍຄົນ. ເຈົ້ານີ້ບໍ່ໄດ້ໄປເລີຍ ອົດເຫັນຜູ້ບ່າວເລີຍ. ຖ້າວ່າເຈົ້າໄປນອນມື້ແລກ ບາງເທື່ອໂຊກດີມີຜູ້ບ່າວຢູ່ຫັ້ນຄົບ ແລ້ວກະມັກກັນເລີຍ ພໍດີເຮັດດອງເຈົ້າຕໍ່ເລີຍ. ບໍ່ມີບໍ່? ບໍ່ມີ. ຢ້ານເຈົ້າບໍ່ຢາກໄດ້. ຢາກໄດ້ຢູ່ບໍ່? ຢາກໄດ້ຢູ່ເນາະ. ຖ້າມີຜູ້ຖືກໃຈນີ້ລົມເນາະ. ແມ່ນ. ເປີດໃຈເນາະ. ຢາກໄດ້ຜົວນະ? ຢາກໄດ້. ເອົາ ຄັນຜູ້ໃດຕິດໃຈກັນທຸກຄົນ ສາວແລດນີ້ເປີດໃຈແຕ່ເຫິງແລ້ວໄດ໋. ລາວວ່າຢາກໄດ້ຜົວ ຫາຜູ້ມາເຮັດວຽກເຮັດງານຊ່ວຍ. ຄັນເອົາຜົວນີ້ເຈົ້າຊິຢູ່ເຮືອນໃຜ? ເຮືອນເຈົ້າ ຫຼືເຮືອນຜົວ? ເຮືອນຜົວ. ຕ້ອງໄດ້ເມືອເນາະ. ແມ່ນ. ຄ່າດອງແພງ ຈັກລ້ານ? ບໍ່ແພງດອກ. ບໍ່ແພງດອກເນາະ. ແມ່ນ. ຢູ່ທີ່ເວົ້າກັນນະທຸກຄົນ. ເຮັດຫຍັງຊິກິນໝ້ຽງອີກເລີຍ. ສະອອນຄວາມດຸຂອງລາວທຸກຄົນ ລາວດຸນະ. ປົກກະຕິນີ້ ໂອ້ຍ ໄປລ້ຽງແບ້ ແຕ່ວ່າມື້ນີ້ນີ້ປ່ອຍເລີຍ. ປົກກະຕິນີ້ເຫັນລ້າງຖ້ວຍ ລ້າງບ່ວງ ລ້າງໝໍ້ ບໍ່ເຫັນລ້າງຊາກ. ຊາກນະບໍ່ລ້າງບໍ່? ຊາກຕຳແຈ່ວບໍ່ລ້າງບໍ່? ລ້າງ. ລ້າງ ຄືບໍ່ເອົາມາລ້າງນີ້? ຫຼືວ່າຕຳແລ້ວເລຍແບບສາວໂທນະ. ສາວໂທເຫັນຕຳແຈ່ວເລຍເລີຍຊາກເລີຍ. ໂອ້ຍ ເສຍດາຍແຕ່ບໍ່ມີອັນນັ້ນເນາະ ບໍ່ມີສະໄລເນາະທຸກຄົນ. ລ້າງແບບນັ້ນເລີຍ ບໍ່ໜ້າຈະອອກປານໃດເດີທຸກຄົນ. ຜູ້ໃດມັກສາວດຸໝັ່ນນີ້ມາທາງນີ້ຖືກທາງແຫຼະ ມີຄວາມເປັນແມ່ສີເຮືອນຫຼາຍຂະໜາດ ແຕ່ງຢູ່ຄົວກິນໄດ້ເລື່ອງ. ຄັນຜູ້ໃດມັກທີ່ວ່າສາວມີຄວາມຮູ້ຄວາມສາມາດ ຫາເງິນຫາຄຳໄດ້ ມາແຖວເຂດຊົນນະບົດນີ້ມາບໍ່ຖືກທາງແຫຼະ ມາຜິດທາງແຫຼະ ຖືວ່າຫຼົງທາງມາແລ້ວເນາະສາວແລດ. ແມ່ນ. ຄັນຈະໄດ້ຄວາມດຸໃຫ້ມາທາງນີ້. ສ່ວນຫຼາຍນີ້ ຖ້າຜູ້ສາວຊົນເຜົ່ານີ້ທຸກຄົນ ເຮົາໄປຫຼາຍໆບ້ານນີ້ ຄວາມດຸຂອງເຂົານີ້ຄ່ອຍສະອອນໄດ໋ ເຂົາດຸອີ່ຫຼີ. ບາງຄົນນີ້ກໍເປັນຜູ້ສາວນີ້ບໍ່ເຮັດວຽກກໍມີໄດ໋ ບັດເອົາຜົວແລ້ວປ່ຽນຈາກໜ້າມືເປັນຫຼັງມືເລີຍ ດຸຈົນເຮົາບໍ່ໜ້າເຊື່ອເລີຍກໍມີ. ບາງຄົນກໍຕອນເປັນຜູ້ສາວ ໂອ້ຍ ໃຊ້ເວລາໃນການຫຼິ້ນແຕ່ງໂຕຖ້າລົມຜູ້ບ່າວຢ່າງດີ ບັດເອົາຜົວມາແລ້ວ ໂອ້ ປ່ຽນເປັນຄົນລະຄົນເລີຍ ແບບນັ້ນກໍເຫັນຫຼາຍ. ເພາະເຮົາໄປຫຼາຍບ້ານກໍເຫັນຫຼາຍບ່ອນນະທຸກຄົນ. ມື້ນີ້ນີ້ມີໂຊກເຂົ້າເຈົ້າໄດ໋ນາງ ມີໂຊກເຂົ້າເຈົ້າ ເຈົ້າມີໂຊກມື້ນີ້ ມີຜູ້ໃຫຍ່ໃຈດີຝາກເງິນເປັນຄ່າຂະໜົມມາຈາກປະເທດໄທ ເພິ່ນກໍຕິດຕໍ່ຫາເຮົາ ເຮົາກໍບໍ່ຮູ້ອ້າຍເພິ່ນດອກ ເພິ່ນຕິດຕໍ່ມາວ່າ ອ້າວ ຝາກເງິນເປັນຄ່າຂະໜົມໃຫ້ສາວແລດເດີວ່າ. ເຈົ້າຮູ້ຈັກລາວບໍ່? ບໍ່ຮູ້ເນາະ ເຮົາກໍບໍ່ຮູ້ຈັກອ້າຍເພິ່ນ ເຫັນເພິ່ນແຊັດມາແຕ່ງມາບາດດຽວໜຶ່ງ ກໍເຫັນເພິ່ນກໍຂໍບັນຊີທາງເຮົາເລີຍ ວ່າຊິຝາກເງິນມາໃຫ້ສາວແລດດອກ. ຂ້ອຍລະຄິດວ່າເຈົ້າໄດ້ລົມນຳລາວບໍ່ເນາະ. ອ້າວ ໃຊ້ຖ້ວຍບ່ວງຈະໝົດເທົ່ານັ້ນແຫຼະ. ແມ່ນ. ຖ້ວຍບ່ວງກໍບໍ່ຫຼາຍເນາະ. ຄັນເວລາເຮັດດອງເຮັດຫຍັງເດ ສາມາດໃຊ້ຖ້ວຍບ່ວງນີ້. ເວລາເຮັດດອງເຮັດຫຍັງ ເຮັດວຽກ ເຮັດຮີດ ເຮັດຫຍັງນະ ຊິຕັກແກງຕັກຫຍັງໃຫ້ແຂກນີ້ ເອົາມາແຕ່ໃສຖ້ວຍບ່ວງເປັນຫຍັງເຈົ້າ? ຢືມ? ແມ່ນ ຢືມຂອງເຂົາ. ໄດ້ຢືມຂອງໝູ່ອີກເນາະ. ໄດ້ໃຊ້ຮ່ວມກັນໃນບ້ານຫຼາຍໆຄົນ. ເຮັດແນວໃດ? ເອົາໄປປະໃສ່ໝໍ້ນະ. ເອົາໄປເກາະໄວ້ນອກ ເກາະໄວ້ທາງນອກພຸ້ນເດ້ທຸກຄົນ. ນ້ຳນີ້ບໍ່ໄດ້ຕັກເນາະ? ບໍ່ມີນ້ຳແລ້ວ. ຄືວ່າເປີດໄດນ້ຳບໍ່ໄດ້ບໍ່? ມັນຕາຍແລ້ວ. ໂອ້ ໄດກໍຕາຍບາດນີ້ນະ. ເອົ້າ ເຮັດເພີ່ມພາລະໃຫ້ສາວແລດບາດນີ້ນະ. ເອົ້າ ໄດ້ນັ່ງແລ້ວທຸກຄົນ ບາດນີ້ໄດ້ນັ່ງພັກຜ່ອນແລ້ວ. ເບິ່ງກ່ອນເດີ ໄປ ຄືບໍ່ໄປເນາະ? ບໍ່ມີລົດ. ບໍ່ມີລົດ. ອໍ ຄັນເຈົ້າບໍ່ມີລົດກໍອ້າຍຊິບອກໃຫ້ເດີ ຍ່າງເອົາໂລດ. ຍ່າງທີ່ບ້ານພຸ້ນມີໄປຫາເມືອງນອງກະ ໂອ້ ເນາະ. ຄັນຍ່າງໄປນີ້ກໍປະມານມື້ໜຶ່ງແລ້ວທຸກຄົນເອີຍ ເພາະວ່າໃຊ້ເວລາໄລຍະທາງມັນໄກເດ້ທຸກຄົນເອີຍ. ກໍບໍ່ຮູ້ວ່າຈັກຫຼັກ ປະມານ 40 ຫຼັກນີ້ແຫຼະ ຫຼືວ່າ 30 ປາຍຫຼັກນີ້ແຫຼະ ກໍບໍ່ຮູ້ນະ. ກິນເຂົ້າແລ້ວບໍ່ຕອນນີ້ນະ? ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບອີ່ຫຍັງ? ກິນກັບຕຳໝີ່. ຕຳໝີ່. ອໍ ກິນກັບສາວກົກບໍ່? ແມ່ນ. ອໍ ທຸກຄົນເອີຍ ຄືຄູ່ຮູ້ຄູ່ນອນຂອງເພິ່ນກະສາວກົກເດ້ ແມ່ນບໍ່? ເອົາ ທຸກຄົນ ມື້ນີ້ກະມາຢ້ຽມຢາມນ້ອງ ກະບໍ່ໄດ້ໄປຢ້ຽມຢາມນ້ອງດົນແລ້ວທຸກຄົນເອີຍ. ອັນນີ້ກໍຈະເປັນເຮືອນຊານບ້ານຊ່ອງຂອງສາວແລດທຸກຄົນ ເຮືອນຄົວຂອງນ້ອງ. ມື້ນີ້ກໍຊິງຽບໆເນາະ. ແມ່ນ. ຕອນນີ້ເຂົາເຈົ້າເມືອແລ້ວວ່າ ມາແຕ່ໄປສົ່ງສາວນາງນະ? ເຂົາເມືອ. ເມືອແລ້ວ. ອໍ ຄ່າດອງແພງບໍ່ນ້ອງ? ແພງ. ເທົ່າໃດ? ເຂົາວ່າ 40 ລ້ານ. 40 ລ້ານກີບ. ໂອ້ ແພງຢູ່ເນາະ. ຖ້າເຮົາຄິດເປັນເງິນລາວນີ້ ໂອ້ ບອກເລີຍທຸກຄົນເອີຍ ເຮົາບໍ່ມີກະສ່ຳນັ້ນກະແພງເລີຍເນາະ. ສ່ວນສາວແລດເດ້ ປີໃໝ່ແລ້ວຕອນນີ້ນະ ຄ່າດອງເທົ່າໃດ? ຄືເກົ່າ. ຄືເກົ່າ. ຈັກລ້ານຄືເກົ່ານະ? 15 ລ້ານ. 15 ລ້ານ. ເຈົ້າຄືເອົາໜ້ອຍແທ້? ອໍ ຢ້ານບໍ່ມີຄົນເອົາ. ຢ້ານບໍ່ມີຄົນເອົາ. ຄັນເຈົ້າເອົາແພງນີ້ ຢ້ານບໍ່ມີຄົນເອົາເນາະ. ແມ່ນ. ຂະໜາດຄ່າດອງຕອນນີ້ເຈົ້າວ່າ 15 ລ້ານ ກໍຍັງບໍ່ມີໃຜຊິມາຈີບເລີຍ. ໂອ້ຍ ທຸກຄົນເອີຍ ມາຈີບເອົາເດີທຸກຄົນ ຜູ້ໃດຢາກໄດ້ເມຍສາວລາວນີ້ ມາຈີບໂລດ ຄ່າດອງ 15 ລ້ານກີບນີ້ ຖືກໆເນາະ. ມືກ່ອນ. ແລັດມີໂຊກໃຫຍ່ແລ້ວມື້ນີ້ ຊາວແລັດເອີຍ. ເອົາ ທຸກຄົນ ເຮົາຂໍອະນຸຍາດໄປນັ່ງໃກ້ນ້ອງກ່ອນຈັກບາດ. ຄ່ອຍຈັນກ້ອງຕີ ເບິ່ງມຸມກ້ອງກ່ອນ ແບບນີ້. ນີ້ ສ່ຳນີ້ນະ. ນັ່ງໃກ້ໄດ້ບໍ່ນາງ? ໄດ້. ບໍ່ຢ້ານກໍຢ່ານາງເອີຍ. ບໍ່ມີໝວກແດງແລ້ວ ດຽວນີ້ມີແຕ່ໝວກດຳ. ຄັນໝວກແດງເລີຍ ຄືຊາວໂທວ່າໃສ່ໝວກແດງເລີຍເປັນໂຈນ. ແຕ່ວ່າມື້ນີ້ເລີຍໝວກດຳ ປອດໄພ ເຈົ້າປອດໄພແນ່ນອນ. ກະມີຜູ້ໃຫຍ່ໃຈດີຝາກເງິນມາໃຫ້ເຈົ້ານາງ ກະເປັນເງິນຢູ່ 600,000 ກີບທຸກຄົນ. ອ້າຍໃຫຍ່ໃຈດີເພິ່ນກະຝາກເງິນມາເປັນຄ່າຂະໜົມ ເພິ່ນວ່າ ເຮົາກໍບໍ່ຮູ້ຈັກດອກ. ເຫັນແຕ່ເພິ່ນແຊັດມາກະສອງສາມຄວາມໜຶ່ງ ເພິ່ນແຊັດມາວ່າເຮັດຫຍັງຢູ່ ແລ້ວກະຂໍເລກບັນຊີເຮົາ ເຮົາກໍບໍ່ຮູ້ວ່າເປັນໃຜ. ມີແຕ່ເພິ່ນວ່າ ຝາກເງິນໂຕນີ້ມາໃຫ້ຊາວແລດເປັນເງິນຄ່າຂະໜົມເດີວ່າ. ເຈົ້າກໍກິນຂະໜົມຢູ່ເນາະ. ໃຫຍ່ແລ້ວຍັງຢາກກິນຂະໜົມເນາະ. ໃຫຍ່ແລ້ວຍັງກິນຂະໜົມຢູ່. ຄິດວ່າໃຫຍ່ແລ້ວບໍ່ຢາກກິນຂະໜົມ ຍັງຢາກກິນຢູ່ເນາະ. ແມ່ນ. ຍັງກິນຂະໜົມຢູ່. ເອົາ ເຈົ້າກໍເອົາເງິນນີ້ໄປຊື້ຂະໜົມ ແຕ່ວ່າເຮົາກໍແຕ່ດົນແລ້ວເງິນໂຕນີ້ນະ ເຮົາກໍບໍ່ມີເວລາໄດ້ມາເດ້ທຸກຄົນ. ເຮົາກໍຍາດເວລານະ ມື້ນີ້ກໍມີໂອກາດດີ ກໍໄດ້ມາມອບເງິນໃຫ້ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເປັນເງິນຢູ່ 600,000 ກີບນະ. ໂດຍ. ຈຳເອົາ ພຸ້ນ ຫຼຽວເບິ່ງກ້ອງນຳ ຄັນຢາກໄດ້ຮູບງາມໆ. ຍິ້ມນີ້ເດີ ໄດ້ເງິນແລ້ວ. ເອົາ ນັບເບິ່ງບາດນີ້. ຄົບແລ້ວ. ຄົບແລ້ວ. ຍັງບໍ່ທັນໄດ້ຄົບ ຍັງບໍ່ທັນໄດ້ຄົບໄດ້ໃດ. ຄົບແລ້ວຢ່າເລີກເດີ. ຈັບຊື່ໆເນາະ. ນັບມາກ່ອນ ຍັງມັນບໍ່ຄົບ. ບໍ່ນັບກໍໄດ້. ບໍ່ນັບກໍໄດ້ເນາະ. ເຊື່ອໃຈອ້າຍບໍ່? ເຊື່ອໃຈ. ເຊື່ອໃຈເນາະ. ເອົາ ເວົ້ານຳຜູ້ໃຫຍ່ໃຈດີເດ້. ຂອບໃຈເພິ່ນແດ່. ຂອບໃຈເພິ່ນແດ່. ຂອບໃຈຜູ້ໃຫຍ່ໃຈດີ. ເອົາ ຢ່າເຂີນ. ຈາກປະເທດໄທ. ບໍ່ມີຜູ້ບ່າວຫຼໍ່ແຖວນີ້ນະ. ທີ່ຝາກເງິນໃຫ້ນ້ອງ. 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 ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ. ເຈັບຢ່າໄດ້ ໄຂ້ຢ່າໃຫ້ມີ. ຕໍ່ໄປນີ້. ຕໍ່ໄປນີ້. ໃຫ້ມີແຕ່ໂຊກແຕ່ລາບ. ຂໍໃຫ້ມີ ເງິນທອງໄຫຼມາເທມາ. ຕາລາງ ນ້ອງກໍເປັນຄົນອາຍໆນະທຸກຄົນ. ແມ່ນ. ຄວາມຈິງກະເວົ້າໄດ້ຢູ່ ເອົາເປັນຈັ່ງໃດກໍນັ່ງໃກ້ຫັ້ນເລີຍ ເຂີນໆໜ້ອຍໜຶ່ງເນາະ. ເວົ້າບໍ່ໄດ້. ເວົ້າບໍ່ໄດ້ ບໍ່ເປັນຫຍັງລະ ອ້າຍມີເມຍແລ້ວ. ນີ້ ອ້າຍມີເມຍແລ້ວລະ ອ້າຍບໍ່ເອົາອີກດອກເມຍ. ສາລະພາບແລ້ວເນາະ ບັດນີ້ເນາະ. ອ້າຍມີເມຍແລ້ວ. ມີເມຍແລ້ວນະ ຮັກເມຍເນາະ. ຮັກເມຍຄົນດຽວ. ເວົ້າຄັນມີຜູ້ສາວມັກກະ ເອົາສອງ ເອົາຢູ່ ແລ້ວ. ເອົາ ທຸກຄົນ ເຮົາກະຖືໂອກາດນີ້ຂໍຂອບອົກຂອບໃຈຫຼາຍໆເນາະ ທີ່ຝາກເງິນມາໃຫ້ນ້ອງ. ເຫັນວ່າຄອບຄົວນ້ອງຄືເຫັນນຳກັນແລ້ວທຸກຄົນ ສະພາບເຮືອນຊານກໍແບບນີ້. ໂດຍ ໂດຍ ໂດຍ. ເຮືອນກໍຍັງຮົ່ວຢູ່ ຍັງຂາດສັງກະສີນະ. ແມ່ນ. ຍັງບໍ່ທັນມີສັງກະສີໄດ້ມຸງ ແຕ່ວ່າເວລາຝົນຕົກນີ້ ສະຖານທີ່ບ່ອນເຮົານັ່ງນີ້ຖືວ່າຢູ່ບໍ່ໄດ້ແຫຼະ. ແຕ່ງກິນ ບ່ອນແຕ່ງກິນ ບ່ອນເຮືອນຄົວນັ້ນກໍທຸກຄົນນະ ບ່ອນເຕົາໄຟນັ້ນກໍຖືວ່າໄດ້ໃຊ້ແຕ່ໄຟບັດມຸງເອົາຢູ່ຫັ້ນ. ອັນນີ້ກໍໄດ້ ນ້ອງນີ້ກໍໄດ້ເງິນນີ້ກໍດີໃຈບໍ່ນາງ? ດີໃຈ. ດີໃຈເນາະ. ໄດ້ເງິນນີ້ຊິໄປເຮັດຫຍັງບັດນີ້? ຊື້ຂະໜົມ. ຊິຊື້ແຕ່ຂະໜົມກິນບໍ່ໄດ້ນະນາງ ຊື້ແຕ່ແນວຈຳເປັນ. ຊິໃຫ້ພໍ່ໃຫ້ແມ່ບໍ່ ຫຼືວ່າຈັ່ງໃດ? ຊິໃຫ້ພໍ່ໃຫ້ແມ່. ໃຫ້ພໍ່ໃຫ້ແມ່ເກັບໄວ້ ຄາດວ່າເຈົ້າເອົາ 100,000 ເຕີມເນັດ. ຕັ້ງລາຍເດືອນບໍ່ ເຈົ້າຕັ້ງ? ລາຍເດືອນ. ຕັ້ງລາຍເດືອນເນາະ. ຖ້າອ້າຍໃຫຍ່ເພິ່ນແຊັດຫາ ໃຫ້ທັກໃຫ້ລົມເດີ. ໂດຍ. ເທົ່າໃດລາຍເດືອນ? ຈັກແສນລາຍເດືອນນະ? 90. ສະບາຍດີຊາວກົກ. ສະບາຍດີ. ຊາວກົກໄປຢູ່ຫຼັງກ້ອງເຮົາອີກບາດນີ້ນະ. ກິນເຂົ້າ. ມານຳກິນເຂົ້າ. ຈັກໜ້ອຍກ່ອນ ອ້າຍແລ້ວນີ້ກ່ອນ ຍັງບໍ່ທັນແລ້ວອີກ. ລົມຜູ້ສາວກ່ອນ. ຄັນຊາວແລດບໍ່ມັກ ອ້າຍຊິໄປຫາເຈົ້າ. ຈັກໜ້ອຍ. ຄັນຊາວແລດມັກເດ້? ຄັນຊາວແລດມັກຢູ່ນີ້. ເອົາ ຫຍອກນ້ອງເດີທຸກຄົນເດີ ເຮົາເຄີຍຫຍອກກັນ ເພາະວ່າເຮົາກໍມາຢູ່ນີ້ກໍຫຼາຍໆວິດີໂອ ແລ້ວກໍຖືວ່າມີຄວາມລຶ້ງເຄີຍກັນ ແລະ ສາມາດຫຍອກກັນໄດ້ເນາະ ຊາວແລດເນາະ. ເອົາ ກະຂໍຂອບໃຈທຸກຄົນ. ແມ່ນໆ. ໄປກ່ອນ. ຂອບໃຈຜູ້ໃຫຍ່ໃຈດີ ຂອບໃຈຫຼາຍໆເນາະ ຊາວແລດເນາະ. ໂດຍ. ຈັກໜ້ອຍອ້າຍຊິໄປຫຼິ້ນເຮືອນຊາວກົກ ເຈົ້າຊິໄປນຳບໍ່? ໄປນຳ. ໄປເນາະ. ຈັກໜ້ອຍເຮົາຊິໄປຫຼິ້ນເຮືອນຊາວກົກ ເຈົ້າກໍໄປຫຼິ້ນນຳກັນຢູ່ພຸ້ນເນາະ. ໄປໃສກໍໄປນຳກັນເດີທຸກຄົນເດີ ຊາວກົກກັບຊາວແລດ. ຍາມນອນມື້ແລງກໍນອນນຳກັນແມ່ນບໍ່? ບໍ່ໄດ້ນອນ. ບໍ່ໄດ້ນອນນຳກັນແລ້ວດຽວນີ້. ນອນຄົນລະບ່ອນ. ແມ່ນຍາດຜູ້ບ່າວແລ້ວບໍ່? ບໍ່ໄດ້ຍາດ. ບໍ່ໄດ້ຍາດ. ໂອ້ ຄິດວ່າຍາດຜູ້ບ່າວ. ເວລາຜູ້ບ່າວມາລົມຊາວແລດ ແລ້ວຢ້ານຊາວກົກມັກນຳ. ເວລາຜູ້ບ່າວມາລົມຊາວກົກ ຊາວກົກກໍຢ້ານຊາວແລດມັກນຳ ເລີຍນອນເຮືອນເພິ່ນລາວຊະ. ແມ່ນ. ເຈົ້າກໍນອນກັບເອື້ອຍເຈົ້າເນາະ. ເວລາມີຜູ້ບ່າວມາລົມນີ້ ຢູ່ນີ້ບໍ່? ເຮືອນຄົວນີ້ບໍ່? ຢູ່ໃສ? ເຕະເຮງກີ. ຢູ່ໃນໂຊມ. ອໍ ຢູ່ໃນຫ້ອງເຈົ້າເນາະ. ບໍ່. ບໍ່ແມ່ນ. ຢູ່ນອກ. ເຈົ້າບໍ່ຢ້ານເຂົາເຫັນບໍ່? ປີດໄຟຫຼືບໍ່ເປີດໄຟ? ເປີດໄຟ. ເປີດໄຟເນາະ. ຄິດວ່າເຮົາໄປແຖວບ້ານກຸນສີ ດອກໄຟກໍບໍ່ມີໃດ໋. ອໍ. ຫ້ອງນອນຊາວໄປ ດອກໄຟບໍ່ມີໃດ໋. ແມ່ນບໍ່? ເອີ ຖ້າວ່າໃຜຈະເຫັນ ບາງຄົນນີ້ເຂົາບໍ່ໃຊ້ດອກໄຟ ແຕ່ວ່າຢູ່ຫ້ອງນອນນີ້ບໍ່ມີດອກໄຟເນາະ ແຕ່ບໍ່ໄດ້ພາຜູ້ບ່າວຢູ່ຫ້ອງນອນເຈົ້າ. ແມ່ນ. ເອີ ບໍ່ຄືກັນເນາະ ຫຼາຍບ່ອນກໍບໍ່ຄືກັນເດີທຸກຄົນເດີ. ສະແດງວ່າເຈົ້ານະຈິງໃຈເນາະ ໃຫ້ອີ່ພໍ່ອີ່ແມ່ເຫັນໂລດເນາະ ຜູ້ໃດເປັນລູກເຂີຍ. ເອົາ ເອົາ. ເອົາ ຕອນນີ້ກະທີມງານຊຸມເຮົາກະຊິຂໍກັບກ່ອນເດີ ຂໍໄປເຮືອນເຊົາ ເຮັດຫຍັງນະ ເຊົາກົບກ່ອນ. ໃຫ້ເຈົ້າ. ເອົາ ເອົາ ນີ້ທຸກຄົນນີ້. ໂອ້ ນີ້ ໃຈດີເນາະ 100,000 ເດີ ນີ້ເດີ. ສາວແລດນີ້ ໃຫ້ຄ່າຫຍັງນີ້ນ້ອງ? ໃຫ້ຄ່າຫຍັງນີ້? ຄ່ານ້ຳມັນລົດ. ໃຫ້ຄ່ານ້ຳມັນລົດໃຫ້ ຄ່ານ້ຳມັນລົດ. ໂອ້ ລາວໃຫ້ເປັນຄ່ານ້ຳມັນລົດ ຄ່າເດີນທາງຂອງເຮົາ 100,000 ເດີທຸກຄົນເດີ 100,000 ກີບ ບໍ່ແມ່ນ 100,000 ບາດໃດ໋. ເອົາ ນາງ ອ້າຍໄດ້ແລ້ວ. ໃຈດີເນາະເຈົ້າເນາະ. ສົ່ງຄືນໃຫ້ເຈົ້າ ອ້າຍບໍ່ເອົາ ອ້າຍມີຢູ່ ອ້າຍມີຢູ່. ໂອ້ ກ້ອງເຮົາກໍຊິລົ້ມ ເອົາ ອ້າຍບໍ່ເອົາ. ຂອບໃຈ ຂອບໃຈ ນ້ອງກໍໃຈດີເດ້ທຸກຄົນເດ້. ແມ່ນໆ ໃຈດີເດ້. ເພິ່ນຍັງໃຫ້ຄ່ານ້ຳມັນລົດເຮົາ ເປັນຄ່າເດີນທາງເຮົາ ເພາະເຮົາມາເດີນທາງມານີ້ກໍໄກ ໄກເນາະ. ແຕ່ວ່າອ້າຍມີແລ້ວ ນ້ຳມັນລົດອ້າຍເຕັມຖັງ. ເອົາ ເອົາໄວ້ເລີຍນ້ອງ. ມີຜູ້ໃຫຍ່ໃຈດີໃຊ້ໃຫ້ອ້າຍແລ້ວ. ເອົາໄວ້ຊື້ເກືອແປ້ງນົວ ນ້ອງເອົາໄວ້ໂລດ ຊື້ເກືອ ຊື້ແປ້ງນົວ ແນວໃດຈຳເປັນເຈົ້າຊື້. ແມ່ນ. ເຄື່ອງສະບູ ເຄື່ອງອາບນ້ຳເຈົ້າຊື້ໃສ່ ເຮັດໃຫ້ມັນງາມໆ ຫອມໆ ມື້ແລງນີ້ ຜູ້ບ່າວມາລົມ ໂອ້ ມື້ແລງນີ້ ໄປຫຼິ້ນແລ້ວຕິດໃຈເມືອບໍ່ໄດ້ບັດນີ້ເນາະ. ເອີ ເອົາໄວ້ເລີຍນ້ອງ ເອົາໄວ້ເລີຍ. ເກັບໄວ້ໃຊ້ເງິນນະ ເອົາໄວ້ ເອົາໄວ້. ຂອບໃຈ ຂອບໃຈ ຄົນງາມແລະໃຈດີອີກ. ເອົາ ທຸກຄົນ ຂໍຂອບອົກຂອບໃຈທຸກຄົນຫຼາຍໆນະ ທີ່ເຂົ້າມາຕິດຕາມຮັບຊົມຄລິບນີ້ ຕັ້ງແຕ່ຕົ້ນຈົນຈົບ. ສຳລັບວິດີໂອເຮົາຊິຂໍຈົບໄວ້ພຽງສ່ຳນີ້ເດີນາງເດີ. ຂໍຂອບອົກຂອບໃຈຫຼາຍໆ ໄປກ່ອນ ບາຍບາຍ. ເອົາ ທຸກຄົນ ຫຼັງຈາກມາຫຼິ້ນມາແອ່ວຢູ່ເຮືອນຢູ່ຊານສາວແລດ ມື້ນີ້ກະໄດ້ພໍ້ຊ່າງເຟືອກໃນປ່າເລິກສາມຄົນ. ກ່ອນຊິກິນເຂົ້າກໍຄື ບອມຕາຕ້ອງທັກທາຍສາວສວຍບ້ານປ່າກ່ອນທຸກຄົນ. ສະບາຍດີຜູ້ສາວ. ສະບາຍດີ. ອໍ ຊື່ວ່າຈັ່ງໃດເຈົ້ານີ້ນະ? ຊື່ກາ. ສາວກາ. ໂອ້ ສົມພໍງາມເນາະ. ອັນນີ້ເດ? ກົກ. ກົກ. ອັນນີ້ເດ? ແລດ. ແລດ ກົກກາ. ອັນນີ້ບໍ່ຈະວ່າເອື້ອຍເຈົ້າບໍ່ ສາວກົກ? ແມ່ນ. ໂອ້ ເລືອກຜູ້ໃດເຈົ້າກໍເຈັບເນາະ. ເອື້ອຍກໍງາມ ນ້ອງກໍງາມ. ໂອ້ ແມ່ນກາ ຄັນກາຕ້ອງດຳ ກາມັນຄືຂາວແທ້. ມາເອີ້ນ FC ກິນເຂົ້າກິນນ້ຳໜ່ອຍເດີນ້ອງ. ເອີ ແກງກິນ ເອີ ກິນ. ນີ້ ເອົາ ທຸກຄົນ ມື້ນີ້ກະກິນເຂົ້າຮ່ວມສາມັກຄີກັນພີ່ນ້ອງ ກັບສາວລາວ ສາວເຜົ່າມັງກອງ ໝູ່ບ້ານພູມີ ມີແຕ່ຄົນໜ້າຮັກຫຼາຍທຸກຄົນ ມີແຕ່ຄົນໃຈດີເດີພີ່ນ້ອງ. ໃຈດີເດ້. ຖ້າບໍ່ໄດ້ມາບ້ານນີ້ບໍ່ຜິດຫວັງແນ່ນອນເດີທຸກຄົນ. ມາ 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 ມາກິນເຂົ້ານຳກັນເດີ FC ທຸກຄົນ. ປີ້ງປາທູຄືເກົ່າ ປາສອງໂຕ. ມີຫຍັງແດ່ຫັ້ນ? ອັນນີ້ບໍ່ປາ ບໍ່ປາຊື່ນະ. ແມ່ນ. ໂອ້ ປາທະເລ. ປາຊຸກ ສົ່ງໄອ້ ຕຳບັກຖົ່ວເນາະ. ອັນນີ້ປາເຊົາ. ສີມືຜູ້ໃດຕຳບັກຖົ່ວນະ? ເດ້. ເຈົ້າ ສີມືມາແຕ່ສະຫວັນຄັກແນ່ເລີຍ. ແມ່ນ ລອງເບິ່ງ ລອງເບິ່ງ ສາວສະຫວັນ. ສາວສະຫວັນແຕ່ອົກຫັກມາຢູ່ເຮົາຄືເກົ່າ. ມາ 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 ມາເລີຍ ກິນເຂົ້າເດີ. ເຈົ້າ ເຈົ້າບໍ່ຄ່ອຍ ແກງຫຍັງນີ້? ເຄີຍເຫັນບໍ່? ເຄີຍເຫັນຢູ່. ເຄີຍເຫັນຢູ່ໃສ? ເຫັນໝົກແດງເນາະ. ເຄີຍເຫັນໃນຄລິບ ບໍ່ໃສ່ໝົກແດງນະ. ນີ້ ເຫັນບໍ່? ມາ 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 ກິນເຂົ້ານຳກັນພີ່ນ້ອງ. ມາຢ້ຽມມາຢາມສາວລາວມື້ໃດບໍ່ຜິດຫວັງແນ່ນອນ. ເຈົ້າເຮັດງານຫຍັງກໍຢູ່ສະຫວັນນະ? ງານຕັດຫຍິບ. ຕັດຫຍິບ. ແມ່ນ. ຈັກປີຈະໄປຢູ່ພຸ້ນນະ? 2 ປີ. 2 ປີ. ເດືອນເທົ່າໃດ? ສາວກົກບໍ່ກິນບໍ່? ບໍ່ ບໍ່ໄດ້. ຮະ? ເດືອນນ້ອຍ. ເທົ່າໃດນ້ອຍນະ? ປະມານ 3 ລ້ານປາຍ. 3 ລ້ານປາຍ. ໂອ້ ຫຼາຍແລ້ວເຈົ້ານະ ເງິນເຈົ້ານະ 3 ລ້ານປາຍ 2 ປີ. ບໍ່ພໍໃຊ້ຊ້ຳ. ເອົາ ບໍ່ພໍໃຊ້ແນວໃດ? ເຈົ້າໄດ້ມີເງິນຫຼາຍແລ້ວດຽວນີ້ ຂ້ອຍຄູນເບິ່ງຮູ້ຈັກເງິນເຈົ້ານະ. ຄ່າຫ້ອງຄ່າຫຍັງມັນບໍ່ພໍ. ໂອ້ ໄດ້ເຊົ່າຫ້ອງເນາະ. ເຊົ່າເອງກິນເອງ. ເຊົ່າເດ້. ຢູ່ຫ້ອງເຊົ່າເຂົາຊື້. ໂອ້ ຫ້ອງເຊົ່າເຂົາຊື້ທຸກຄົນ. ເຮົາກຳລັງຈະຄູນເບິ່ງເງິນລາວອະ. ຫ້ອງເຊົ່າເຂົາຊື້. ຄູນເອົາເນາະ ຕົວເລກ. ສາວກົກ ມື້ນີ້ອາກາດຮ້ອນບໍ່? ບໍ່ໄດ້ໄປທ່ຽວແກ້ງບໍ່ນ້ອງ? ເຄີຍໄປທ່ຽວແຕ່ຕອນແລກໆເລີຍ. ໄປກັບຜູ້ບ່າວບໍ່ມື້ນັ້ນບໍ່? ຮະ? ໄປກັບຜູ້ໃດ? ກັບເອື້ອຍ. ສາວແລດເດ້ ເປັນຫຍັງຄືບໍ່ຢາກໄປທ່ຽວ? ຊ່ວງນີ້ກະໃກ້ຊິຮອດໜ້າຮ້ອນຫຼາຍເດ້. ຢາກໄປຢູ່ແຕ່ບໍ່ມີລົດ. ບໍ່ມີລົດ ແລ້ວກະບໍ່ມີຜູ້ບ່າວພາໄປ. ເອົ້າ ຄັນສົມມຸດວ່າມີຜູ້ບ່າວພາໄປຕອນນີ້ ເຈົ້າກໍໄປເລີຍບໍ່? ໄປ. ໄປກັບບ່າວແກ້ວເຄີຍໂຕເອເດີ. ເພິ່ນຫຼໍ່ເດ້ ໃຈດີຫຼາຍ. ເອົາ ຢອກເດີທຸກຄົນເດີ. ມື້ນີ້ກະຂໍຂອບໃຈຫຼາຍເດີນ້ອງເດີ. ທີ່ຕ້ອນຮັບອ້າຍເປັນຢ່າງດີ ຍໍພາເຂົ້າສູ່ອ້າຍກິນ ເພາະວ່າອ້າຍມີໂອກາດໜ້າວ່າງໆ ກໍມາຢ້ຽມມາຢາມກັນໃໝ່ເນາະ. ໂດຍ ໄດ້ບໍ່? ໄດ້ ບາຍບາຍນີ້ເດີ ບາຍບາຍ FC ແດ່ ບາຍບາຍ.